ຊຸດນີ້ຈະມາທົດລອງໄດນ້ຳ ແລະ ທາມເມີ. ລູກຄ້າເພິ່ນສັ່ງແບບແຍກວ່າຊັ້ນຊະ, ສະເພາະໄດກັບທາມເມີ ເຮົາກະແບ່ງຂາຍໃຫ້ພີ່ນ້ອງຄືກັນເນາະ. ນີ້ເຮັດວຽກປົກກະຕິເດີພີ່ນ້ອງເດີ. ຢູ່ໃນໂຕທາມເມີນີ້ ເຮົາຈະຢູ່ໃນຕຳແໜ່ງອອນເນາະ, ເວລາເອົາໄປໃຊ້ງານຈິງກໍຄືຢູ່ໃນຕຳແໜ່ງອໍໂຕ້. ຂອບໃຈພີ່ນ້ອງທີ່ເພິ່ນເຊື່ອໝັ້ນ ແລະ ສັ່ງອຸປະກອນແບບແຍກ ຈະເປັນທາມເມີ ແລະ ປ້ຳນ້ຳ ກັບທາງລະຊານົນຟາມ. ຝາກໄວ້ນຳເດີ, ຄັນຜູ້ໃດຢາກໄດ້ ຄັນຜູ້ໃດຕ້ອງການກໍສາມາດສັ່ງກັບລະຊານົນຟາມໄດ້. ແລະ ຜູ້ໃດທີ່ສົນໃຈຢາກປູກຖົ່ວງອກເປັນອາຊີບວ່າຊັ້ນຊະ, ບໍ່ມີປະສົບການ ບໍ່ເຄີຍມີຄວາມຮູ້ ກໍທາງຟາມເຮົາຍິນດີເປັນພີ່ລ້ຽງໃຫ້ພີ່ນ້ອງ ດູແລຕະຫຼອດອາຍຸການປູກຖົ່ວງອກຂອງພີ່ນ້ອງທາງບ້ານເລີຍ. ມື້ນີ້ເຮົາຈະຝາກລົດໂດຍສານໄປໃຫ້ເດີພີ່ນ້ອງເດີ. ຖືວ່າເຮັດວຽກປົກກະຕິ, ໄດກໍມີຄວາມແຮງດີພີ່ນ້ອງ. ຢາກໄດ້ອຸປະກອນຊຸດໃດເນາະ ຫຼືວ່າຢາກໄດ້ແບບແຍກ ກໍສາມາດປຶກສາທາງລະຊານົນຟາມໄດ້ເດີ. ຕອນນີ້ຈະທົດລອງໃຫ້ເບິ່ງເດີ. ນີ້ ໄດນ້ຳເຮັດວຽກປົກກະຕິເດີ. ເສຍບແບບນີ້ເລີຍ ເສຍບພ່ວງເລີຍ. ນີ້ ອັນນີ້ສຽບພ່ວງກັບໄຟບ້ານເຮົາເລີຍ ບໍ່ໄດ້ຜ່ານທາມເມີ ເຮັດວຽກປົກກະຕິ.